ຕິດອັນນີ້ເລີຍເນາະ ຄັກຢູ່ດອກນີ້. ແລ້ວຂ້າງນອກມັນເບົາ. ບໍ່ຄ່ອຍໜັກປານໃດເນາະ. ໄດ້ລົງທາງໃດ? ບວກຫຼືບໍ່? ບໍ່ບວກກໍໄດ້ ບໍ່ບວກ ບໍ່ບວກ ບໍ່ບວກ. ບໍ່ກວບ ບໍ່ກວບ ເພາະເອົານອນລົງພີ້ແຫຼະ. ເຮັດກໍຄືວ່າງ່າຍເດ້. ເນາະ ເອິມເທິມຢູ່ນີ້ 6 ຄູນ 7 ພີ່ນ້ອງເອີຍເນາະ. ຄັນຊິເວົ້າກໍແບບໄຂ່ໄກ່ກັບໄຂ່ເປັດ 6 ຄູນ 7 ນີ້ເນາະ. ວ່າຊິຊ້ຳກັນກໍບໍ່ຊ້ຳ ແບບພໍດີເອິມເທິມຢູ່ນະ ພີ່ນ້ອງເອີຍເນາະ. ເອົາເນາະ ກໍຖືວ່າຕັດພາບເປີດກ້ອງມາພີ່ນ້ອງເນາະ ພົບເຈີກັນອີກຄືເກົ່າເດີເນາະ ກັບຊ່ອງອີກຊ່ອງທາງໜຶ່ງເນາະ ຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ. ມື້ນີ້ກໍມາດຳເນີນການ ຫຼືວ່າມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈບຸນເນາະ ຫຼືວ່າທາງເອື້ອຍເມເຮົາພີ່ນ້ອງເນາະ ເພິ່ນຢູ່ກະຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ. ກະນີ້ແຫຼະເນາະ ມາເບິ່ງດຳເນີນການເລືອກທາງກຸຕິເຮົາເນາະ ທາງພໍ່ຊ່າງກະຊ່ວງນີ້ກະເພິ່ນກະລົງໄຮ່ລົງນານຳແດ່ພີ່ນ້ອງເອີຍເນາະ ສະຫຼັບໝູນວຽນ. ແຕ່ວ່າຕາມຫຼັກທີມງານເພິ່ນກະຢູ່ເຮັດວຽກນຳກັນນີ້ສີ່ຄົນ ແຕ່ວ່າມື້ນີ້ໜ້າຈະມານຳກັນສອງເນາະ. ໂຕນີ້ກະຊຸດເທິງໆນີ້ກະລໍແຕ່ຫຼັງຄາຢ່າງດຽວພີ່ນ້ອງເອີຍເນາະ. ແລ້ວກະຕາມມາກະແມ່ນປູແປ້ນເນາະ ກຳລັງດຳເນີນການປູແປ້ນຢູ່ພີ່ນ້ອງເອີຍເນາະ. ກຳລັງດຳເນີນການປູແປ້ນຢູ່. ດຽວຈັ່ງເຂົ້າໄປເບິ່ງໄປພູດໄປຄຸຍນຳກັນ ແລ້ວກະລໍທາງຫຼັງຄາ ຫຼືວ່າສັງກະສີເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຢູ່ ນະ ສະຖານທີ່ວັດມະຫາໂຊກເນາະ ທີ່ພີ່ນ້ອງ FC ຢູ່ພາຍໃນ ແລະ ກະຕ່າງປະເທດເນາະ ທີ່ເຂົ້າມາຮັບມາຊົມເນາະ ກະມາກາບມາໄຫວ້ມາຂໍພອນນຳຫຼວງປູ່ນີ້ແຫຼະພີ່ນ້ອງເນາະ. ກະມີຫຼາຍອົງທີ່ຈະເລືອກກາບໄຫວ້ບູຊາເນາະ ແຕ່ສ່ວນຫຼາຍນີ້ຄືທາງໝູ່ຊຽງມານີ້ກໍ ທາງຄອບຄົວນີ້ກໍຊິໄຫວ້ຕັ້ງແຕ່ອົງພະຍານາກ ແລ້ວກໍທາງພະພຸດທະຮູບ ແລ້ວກໍພະເທບສຸວັນ ແລ້ວກໍຕາມມາໂມກຄະລາ ມີຢູ່ຫົກເນາະ ມີຢູ່ຫົກອົງພີ່ນ້ອງເນາະ ຢູ່ວັດນີ້. ແລ້ວກໍມີເສີມດວງນຳແດ່ ເຈີມລົດເຈີມລາງ ຫຼືວ່າຕາມທີ່ພີ່ນ້ອງເຄົາລົບນັບຖືເນາະພີ່ນ້ອງເນາະ. ມື້ນີ້ກໍນີ້ແຫຼະພີ່ນ້ອງເນາະ ມາເບິ່ງນຳກັນ. ດຽວຖາມທາງຊ່າງກ່ອນເນາະ ຊ່ວງມາຕອນທ່ຽງພໍດີພີ່ນ້ອງເອີຍ ເພາະຊ່າງເພິ່ນກໍນອນພັກຜ່ອນກ່ອນເນາະ ກິນເຂົ້າກິນນ້ຳ. ໂອ້ ມັນຊິແຂງແທ້ໄມ້ອັນນີ້ເນາະ. ໂອ້ຍ ຜູ້ອຶມທົມຢູ່. ບໍ່ໄຫວແລ້ວເນາະ ຢຽດແຂ້ງຢຽດຂາກ່ອນ. ໃຫຍ່ເດ້ພີ່ນ້ອງເອີຍເນາະ 6 ຄູນ 7 ຄືເວົ້າຫັ້ນແຫຼະ ສ່ຳໄຂ່ເປັດໄຂ່ໄກ່ ຄັນຊິເວົ້າກະ ມັນກ້ຳກຶ່ງນະເນາະ. ຄັກໆ ອັນນີ້ພີ່ນ້ອງເອີຍເນາະ ຫາກໍໄດ້ປູແປ້ນໄປນີ້ໜ້າຈະໄດ້ເຄິ່ງໜຶ່ງເນາະ. ສຸດເທິງຫຼັງຄານີ້ ໂອ້ຍເນາະ ເອົາ ສະບາຍດີພໍ່ເດີ. ໂດຍ ແມ່ນຫຍັງເບິ່ງຫຍັງຫັ້ນນະ? ຂ້າວ ບໍ່ ເບິ່ງສາລະຄະດີບໍ່? ໂດຍ ເອົາລົງມາພີ້ກ່ອນກໍໄດ້. ອັນນ່າ ສັງກະສີກຳລັງມາ. ໂດຍ ໂດຍ ດຽວເບິ່ງນຳກັນ ເພາະວ່າເພິ່ນກໍຈະຂໍແຮງນຳນີ້ເດີ ວ່າຊັ້ນ ມາຄົນດຽວ. ນີ້ໄດ້ ຊິຫາເຄຍໝ່ອງສະຖານທີ່ໝ່ອງເອົາລົງຫັ້ນແຫຼະ ອັນເອົາລົງໝ່ອງໃດ? ແມ່ນຕາລາງ ຕາລາງນີ້ບໍ່? ແປງກ່ອນ ໃຫ້ເຂົາເຈົ້າຖອຍເຂົ້າມານີ້ເນາະ. ແມ່ນ ຕິໂຈມເຂົ້ານີ້ເນາະ. ແມ່ນ ດຽວ ເອົາ ເພາະວ່າອັນນີ້ຂອງຝາກເດີ. ຂອບໃຈ ນ້ຳຫັ້ນແຫຼະ ຂອບໃຈ. ໃຊ້ອັນອີກຜູ້ໜຶ່ງເດ້ຊະ. ຈັກໄປທາງໃດນີ້? ໄປ ດຽວເຮົາມາເບິ່ງມາເຄຍອັນນີ້ກ່ອນກໍໄດ້. ມາໝ່ອງອັນເອົາສັງກະສີ ວ່າເຂົາເຈົ້າມາແລ້ວຈັ່ງຊິໄດ້ເອົາລົງເລີຍ. ໂອ້ ແປ້ນເຮົານີ້ກໍສີນັ້ນຢູ່ບໍ່ພໍ່? ພໍຢູ່ ພໍຢູ່ບໍ່? ພໍ. ອັນນ່າ ແປ້ນດົມນີ້ເຮົາຢາກໃຫ້ເລືອກເອົາເປັນແປ້ນໂຕນີ້ກໍໄດ້ເດີ. ໄດ້ ໄດ້. ແລ້ວອັນນ່າ ແມ່ນແຫຼະ ເຈົ້າກົບ ອັນນ່າ ຄັນວ່າມີເລເຕີນະ ແລ່ນຂອບໃຫ້ແດ່ເດີ. ແລ່ນຂອບເປັນເສັ້ນນະນະ. ເສັ້ນຂອບໜຶ່ງຫັ້ນແຫຼະ. ຄັນວ່າບໍ່ມີກໍບໍ່ເປັນຫຍັງ ແຕ່ວ່າມີນີ້ມັນກໍຊິງາມຫັ້ນນະ. ມີຢູ່ ຊິເອົາມາແລ່ນໃຫ້. ໂດຍ. ມື້ອື່ນຊິນັ້ນ. ນີ້ແຫຼະ ນີ້ແລ່ນຂອບນີ້ແຫຼະ ຂອບຕະລຸ່ມເນາະ. ແມ່ນ. ແລ່ນຂ້າງດຽວໜຶ່ງເລາະ ກົບນີ້ ເພາະວ່າໂຕນີ້ມັນຊິແຂງທົນທານ. ແລ້ວເຮົາຈັ່ງຊິຊື້ສີມາ ດຽວຈັ່ງທາອີກເທື່ອໜຶ່ງເນາະ. ກັນໂທນນີ້ ຊື້ສີຫຍັງ ເພິ່ນຈະຊື້ມາໃຫ້ຢູ່. ສີທຳມະ ຊິເອົາສີແດງຄືນີ້ລະ ຄືສັງກະສີ. ໂດຍ ແຕ່ວ່າມື້ອື່ນກ່ອນ ເຮົາບໍ່ໄດ້ມາຊ້ຳ ມື້ອື່ນເຮົາຊິແວະເອົາມາໃຫ້ດອກ. ພໍດີແລ້ວເຈົ້າເຮັດວຽກໂຕນີ້ໄປກ່ອນ ວ່າກະກົບໂຕນີ້ໄວ້ ແລ່ນເລົາເຕີໄວ້ ແລ້ວກະດຽວເຮົາຊິຊື້ສີມາໃຫ້ ແລ້ວຈັ່ງທາ ແລ້ວຈັ່ງຂຶ້ນໄປຕິດຕັ້ງເນາະ. ແມ່ນ. ມັນຈັ່ງຈົບທີດຽວເລີຍ. ໄມ້ກໍໄມ້ຈິກຊ້ຳເດ້ພີ່ນ້ອງ ຫຼືວ່າໄມ້ຫຍັງເນາະ. ປ້າ ມີແຕ່ຕະປູຊ້ຳ ເບິ່ງເລີຍເດີ ຕະປູຫຼາຍຊ້ຳ. ແລ້ວກໍເຈົ້າຖອຍມາຫັ້ນບໍ່? ຖອຍມານີ້ ຖອຍມານີ້ ແດກມາພີ້ເນາະ. ໂອ້ ເອົາ ເບິ່ງກ່ອນ ເບິ່ງເດີ ຕະປູເດີຫາເດີ ເນາະ ຕະປູຫຼາຍຊ້ຳ. ນີ້ແຫຼະ ໄວ້ນີ້ແຫຼະ. ດຽວຖອຍຫຼັງເຂົ້າມານີ້ເນາະ ຫຼືວ່າໄລ່ຢູ່ບໍ່? ຊິເຂົ້າມາແບບໃດ? ມາແບບນີ້ ໄປແບບນີ້ກໍໄດ້ເນາະ. ເອີ ນີ້ກໍໄດ້ເນາະ ນີ້ ນີ້ແຫຼະ ສຽບມານີ້ເນາະ. ແມ່ນ. ແມ່ນ ສັກເຂົ້າໄປໃນນີ້ແຫຼະ. ສັງກະສີນີ້ຊິພິເສດແດ່ຈັກໜ້ອຍພີ່ນ້ອງເນາະ ເພາະວ່າຈະໃຊ້ກັນຄວາມຮ້ອນ ກໍເລີຍລໍຖ້າເພິ່ນນານແດ່ຈັກໜ້ອຍ ເພາະວ່າເພິ່ນຕິດຕັ້ງຕໍ່ຄວາມຮ້ອນນະເດ້ພີ່ນ້ອງ ແຜ່ນຂາວນະເນາະ. ອັນນີ້ທາງເອື້ອຍເພິ່ນຈັດແຈງມາແບບນີ້ພີ່ນ້ອງເນາະ ຖືວ່າເປັນຄັ້ງແລກເລີຍກໍວ່າໄດ້ເນາະ ທີ່ຈະໄດ້ໃຊ້ໂຕນີ້ແຫຼະພີ່ນ້ອງ. ດຽວເບິ່ງນຳກັນເນາະວ່າຊິເປັນແບບໃດ. ອັນນ່າ ປະຕູໜ້າຕ່າງເຮົານີ້ ຂ້າງນີ້ກັບຂ້າງນັ້ນແມ່ນບໍ່ພໍ່? ແມ່ນ. ທາງນັ້ນປິດເລີຍເນາະ. ແມ່ນ. ແລ້ວບັດນີ້ອັນຫ້ອງນີ້ກໍເຮັດຢ່າງລະຫ້ອງ ຕົງໄປຊີ້ເລີຍບໍ່? ກໍຊິແມ່ນແຫຼະເນາະ. ແມ່ນແລ້ວ ມັນມີ ເພາະວ່າຕາມວົງກົບເນາະ. ແມ່ນແຫຼະ. ຄັນຊິເວົ້າກໍສອງຫ້ອງເນາະ. ສອງຫ້ອງ. ອັນໂຕເທິງນີ້ກໍແມ່ນວ່າເຮົາເດີນຕົງໆ ແລ້ວແມ່ນເອົາຊື້ໄມ້ອັດມາປິດກັ້ນເລີຍເນາະ. ແມ່ນ. ທາງໜ້ານີ້ກໍຊິແມ່ນລະບຽງພີ່ນ້ອງ ລະບຽງລູກຕິ່ງຢູ່ໃນຢູ່ລຸ່ມພຸ້ນເນາະ ຊື້ມາເລີຍ. ບັນໄດກໍຊິຢູ່ໂຊນທາງພຸ້ນເນາະ ຫຼືວ່າຊິເອົາຂຶ້ນພີ້ບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນ ເພາະວ່າຄອນໂຕນີ້ຍັງເຫຼືອຫຼາຍຢູ່ນີ້ ຄອນຄືນີ້ ເຮົາຊິເອົາບັນໄດລົງມາໃຕ້ພີ້ ຫຼືວ່າຊິເອົາຂຶ້ນເທິງ ການຂຶ້ນເທິງກໍຕ້ອງຕັດໂຕນີ້ ຕ້ອງລ້ຽວຂຶ້ນໄປພຸ້ນພີ່ນ້ອງເນາະ ຫຼືວ່າຊິເອົາລົງມາພີ້ ຫຼືວ່າຈັ່ງໃດກໍຈັ່ງວ່າກັນໂຕນີ້. ບາງຄົນກໍໄຖໄຮ່ໄຖນາແດ່ເນາະ. ເຂົາຄາໄຖນາ ຄາໄຖໄຮ່ໄຖນາ ບ້ານກ້າບ້ານມຸ້ງໝົດແຫຼະເນາະ. ແມ່ນ ເຮັດນາຫວ່ານໄດ໋. ໂອ້ ນາຫວ່ານບໍ່? ແມ່ນ ນາຫວ່ານມື. ໂອ້ ໂອ້ ສ່ອງມາກ່ອນ ປາດໂທ້ ພີ່ນ້ອງເອີຍເນາະ ທຸ່ມໆຢູ່ນີ້. ເອົາ ລໍໃຫ້ແລ້ວພຸ້ນລະ ຈັ່ງຂຶ້ນໄປເບິ່ງທີດຽວ. ໄປໃຊ້ໜ້າຕ່າງ. ໂດຍ ຄືເຫັນລາວນອນຢູ່ນີ້ກີ້ນີ້ບໍ່? ເພິ່ນໄປເອົາໃສລະ? ອັນມີແຕ່ວ່າເຈົ້າປູແປ້ນໄປກ່ອນເນາະ. ປູແປ້ນແລ້ວກໍປູໄມ້ເຊັ່ນນີ້ເມຍ. ເອີ ໂດຍ ອັນເດີນຕົງເນາະ. ແມ່ນ. ເດີນຕົງ ອັນຕິດວົງກົບກໍໄດ້ເດີພໍ່ເດີ. ແມ່ນ. ເດີນຕົງໄວ້ທັງຫ້ອງນີ້ທັງຫຍັງແຫຼະ ເຍື່ອກໍຍັງຫຼາຍຢູ່ດອກ. ຍັງຫຼາຍ. ດຽວມື້ອື່ນເຮົາຊິແວ່ຊື້ສີມາໃຫ້ທາໂຕນີ້ແຫຼະ ກັບອັນນ່າ ສີວົງກົບປະຕູໜ້າຕ່າງ ເອົາມາບາດດຽວເລີຍ ທາຊິໄດ້ຈົບທີດຽວເລີຍ ທາແລ້ວ ແລ້ວກໍຈັ່ງຂຶ້ນຕິດຕັ້ງ. ບັນໄດເດ້ ເອົາວາງໃດ? ບັນໄດນີ້ ເອົາໂຕນີ້ບໍ່? ເອົາແລ້ວ ເຮົາວ່າເບິ່ງກ່ອນເນາະ ດຽວຊິ ຄັນເອົາຂຶ້ນນີ້ແຫຼະ ບໍ່ໄດ້ຕັດ ຂ້າງໆນີ້ເນາະ. ແມ່ນ. ຄັນວ່າເອົາຫັນໜ້າລົງມາພີ້ກໍຕ້ອງຕັດໂຕພຸ້ນອອກເນາະ. ມັນຊິວ່າກໍລະບຽງຫ້ອງໜຶ່ງນະເນາະ ຕີຍາວຫ້ອງໜຶ່ງເລີຍ. ໄດ້ຍິນຜ້າກັນໂຊນວ່າໃສ່ນີ້ເປັນຫຍັງ? ຮະ? ຕັດໂລດວ່າ ໃສ່ລູກຕິ່ງອ້ອມມານີ້. ອັນບັນໄດມັນຊິຂຶ້ນໝ່ອງໃດຊະພໍ່? ຂຶ້ນໝ່ອງນີ້ວ່າ. ເອົາລົງມາພີ້ບໍ່? ແມ່ນ. ເອີ ເອົ້າ ບໍ່ໄດ້ເອົາທາງໜ້າບໍ່? ນັ້ນແຫຼະ ພະຈັນໂທນວ່າເພິ່ນໃຫ້ເອົາທາງນີ້ ເອົາທາງນີ້ ອັນຂຶ້ນໄປນີ້ເນາະ. ແມ່ນ. ຂຶ້ນໄປນີ້ແລ້ວລະບຽງອັນນີ້ ຄ້າຍໆວ່າອັນໂຕນີ້ນີ້ແມ່ນຕັດຕົງເລີຍແມ່ນບໍ່? ເອີ ຕັດ. ແບບຊີ້ກໍໄດ້ ແບບຊີ້ກໍງາມດີຄືກັນ ເພາະວ່າໂຕນີ້ນີ້ເຮົາ ຄັນວ່າເຮົາຕໍ່ອອກໄປ ຢ້ານມັນບໍ່ວິດແລ້ວ ຢ້ານຝົນສາດແລ້ວມັນຊິປຽກ ແລ້ວມັນກໍຊິຜຸພັງເນາະ. ແມ່ນ. ແມ່ນແລ້ວພີ່ນ້ອງເອີຍ ໂດຍ ອັນທາງອາຈານໂທນກໍພໍດີເພິ່ນຕິດນິມົນຫຼາຍພີ່ນ້ອງເອີຍເນາະ ເພາະວ່າພີ່ນ້ອງກໍມາຂໍພອນນຳກໍຫຼາຍ ກໍເລີຍບໍ່ໄດ້ອັນນີ້ຊ້ຳ. ອໍ ທາງອາຈານໂທນວ່າຢູ່ນີ້ເນາະ. ແມ່ນ. ໂອ້ ນີ້ກໍໄດ້ຄືກັນຫັ້ນແຫຼະພໍ່ເດີ ເຮັດຕາມທາງອາຈານເພິ່ນແນະນຳມາກໍໄດ້ ນີ້ແຫຼະ ເຮົາເຫັນດີນຳຢູ່ ເພາະວ່າໂຕນີ້ນີ້ຕັດອອກເລີຍກໍໄດ້ ໄດ້ເຮັດເຈົ້າໃສ່ລູກຕິ່ງອ້ອມໄປເລີຍ. ແມ່ນ. ເພາະວ່າຢ່າງວ່າເຮົາດຶງອອກມານີ້ ຄັນເຮັດລະບຽງຢູ່ພີ້ນີ້ຈັ່ງໃດ ເວລາຝົນສາດນີ້ມັນຊິຜຸພັງເນາະ. ກໍແລ້ວກໍສ່ວນຫຼາຍນີ້ເຂົາເຈົ້າກໍບໍ່ໄດ້ຄ່ອຍມານັ່ງພີ້ດອກ. ໄປ ເຂົ້າມາຮົ່ມພີ້ກ່ອນ ລະຫວ່າງລໍ. ຮ້ອນໆ ພີ່ນ້ອງເອີຍເນາະ. ຮ້ອນ. ເອົາ ດຽວລໍອັນນ່າເບິ່ງຫຼັງຄາສັງກະສີມອບນຳກັນພີ່ນ້ອງເນາະ. ສາທຸອະນຸໂມທະນາບຸນນຳກັນເດີພີ່ນ້ອງເດີເນາະ. ດຽວລໍສັກຄູ່ເນາະ ເຮົາເຄຍສະຖານທີ່ໝ່ອງຮັບຮອງເອົາໄວ້ສັງກະສີກ່ອນຈັກໜ້ອຍເນາະ. ໂອເຄ ໄປເນາະ ມາແລ້ວພີ່ນ້ອງເອີຍ ຜູ້ ດຽວໃຫ້ອັນເພິ່ນຖອຍຫຼັງມາພີ້ລະ. ເຫັນບໍ່ເນາະນີ້ເນາະ ພີ້ເດີ ຖອຍຫຼັງເຂົ້າມາພີ້ເດີ. ຍາວນີ້ 4 ແມັດ 3 ເດ້ເນາະພໍ່ເນາະ. ແມ່ນ. ມັນຈະມີຂອບຂ້າງແລ້ວກໍລົບນຳ ຄົບເບິດຫັ້ນແຫຼະ ເພາະວ່າອັນນັ້ນເຈົ້າບໍ່ໄດ້ຂຽນນະ ແຕ່ວ່າເຮົາເບິ່ງຊົງມື້ນີ້ມັນຕ້ອງເອົາມາຢູ່ແລ້ວ. ກໍເລີຍອັນນີ້ເລີຍ ຂ້າງມັນ ຂອບຂ້າງໃສ່ເບິດຫັ້ນແຫຼະ ມັນຈັ່ງງາມ. ຫຼັງຈາກເຮົາອັນນີ້ແລ້ວກໍຈັ່ງອັນນີ້ ລົງໄດ້ເຂົ້າມານີ້ໄປແລ້ວ. ນີ້ເດ້ ໃຫ້ເພິ່ນຫັກຫົວເຂົ້າມານີ້ ໄປບອກເພິ່ນຢູ່ຫາພໍ່ ຈັກຢູ່ບໍ່ ຫຼືວ່າຖອຍຫຼັງມາ? ອໍ ເອົາ ມາພີ້ກໍໄດ້ເຮົາ ເອົາແຫຼະ. ອ່ະ ດຽວໄປຍ່າງໄປບອກເພິ່ນກ່ອນ. ອ່ະ ໃນນີ້ດອກເນາະ. ຖອຍຫຼັງມາເລີຍ ຖອຍຫຼັງມາເລີຍ ມາໜ້າມາ. ໂອ້ ຕິດຕົ້ນໄມ້ເດ້ນີ້ເນາະ. ອຶບ ແປ້ນກໍເຫຼືອຫຼາຍຢູ່ພີ່ນ້ອງເນາະ ພໍຢູ່ດອກ. ເອົາເລີຍ. ຫັກເລີຍ ຫັກ ຫັກ ຫັກເລີຍ ຫັກເຂົ້າມາເລີຍ. ເນາະ ອັນນີ້ໃຫ້ເພິ່ນຕິດກັນຮ້ອນມາເລີຍ ເລີຍຢາກຊ້າແດ່ຈັກໜ້ອຍ. ຫັກ ຫັກ ຕົງມາເລີຍ ບາດນີ້ຕົງມາເລີຍ. ມາ ຫັກ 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 ເອົາເຂົ້າພີ້ ພີ້ ເອົາເຂົ້າພີ້ ນີ້ຫັກເຂົ້າມານີ້ໂລດ. ນີ້ຊິເອົາເຂົ້າໄວ້ໃນນີ້ ເຈົ້າຫັກຖອຍເຂົ້າມານີ້ໂລດ. ເອົາເຂົ້າມາໄວ້ນີ້ກ່ອນ. ພໍໄດ້ຢູ່ດອກນີ້ກະ ພໍດີດຶງເຂົ້າມານີ້ເລີຍ. ເຂົ້າມານີ້. ເລີຍ ພໍບໍ່? ພໍໄດ້ຊັ້ນເນາະ. ອ່ະ ພໍ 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 ພໍກໍໄດ້. ຕິດອັນນີ້ເລີຍເນາະ ຄັກຢູ່ດອກນີ້. ອັນນີ້ ອັນນີ້ກັນຮ້ອນ ອັນນີ້ພີ່ນ້ອງເນາະ. ສ່ວນຫຼາຍເຮົາມີ ເຮົາບໍ່ໄດ້ໃຊ້ໂຕນີ້ ອັນນີ້ທາງເອື້ອຍເພິ່ນວ່າໃຫ້ໃຊ້ໂຕນີ້ມາເນາະ. ໂອ້ ຄັກອີ່ຫຼີນີ້ພີ່ນ້ອງເນາະ. ມາຄົນດຽວເນາະ. ແລະ ທາງພໍ່ຊ່າງນີ້ແຫຼະສາຊ່ອຍກັນ ດຶງຫຼີກລ່ຽງໄປຕົງເລີຍກໍໄດ້ເນາະ. ຈັບຊ່ອຍເພິ່ນໜ່ອຍເດີພໍ່ເດີ. ໄດ້ດອກເນາະ ມັນເບົາ ບໍ່ຄ່ອຍໜັກປານໃດເນາະ. ໄດ້ລົງທາງໃດ? ກວບຫຼືບໍ່? ລົງນີ້ ບໍ່ກວບກໍໄດ້ ບໍ່ກວບ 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 ເພາະເອົານອນລົງພີ້ແຫຼະ. ຂອບອັນນີ້ເນາະ. ເບົາບໍ່? ເບົາບໍ່? ເບົາ 22 ແຜ່ນເນາະ. ນີ້ເອົາລົງອັນ ໂອ້ ໄປຫາຜະລິດ ຄືລະສອງບໍ່? ແມ່ນ ຄືລະສອງແຜ່ນ. ເຮົາຈັບສົ້ນເພິ່ນກ່ອນ ເອົາໄມ້ອອກໜ່ອຍ. ໂອ້ຍ ແຄ່ກະ ໂອ້ຍ ຮ້ອນແຮງ. ເບິ່ງເດີມືເດີ ບໍ່ໄດ້ເຫັນສົບມືຄັບ. ຕິດບໍ່? ຕິດບໍ່? ເອົາດຶງມາ. ອໍ ມັນໜຽວເນາະ. ເນາະ. ອໍ ທາງຍ່າພີ່ນ້ອງເນາະ ນະມັດສະການຍ່າເດີ. ຈະເດີນທາງ ຈະເດີນທາງ. ຫາກັນວ່າງເນາະ ທາງຍ່າກັບພີ່ນ້ອງ ຕິດນິມົນຫຼາຍ. ພໍດີເອົາສັງກະສີມາມອບໃຫ້ທາງຊ່າງເພິ່ນມື້ນີ້. ແຕ່ວ່າຫາກມາແຕ່ເຊົ້າພຸ້ນແຫຼະ ທາງຂະນ້ອຍກໍມາລໍຖ້າ ແຕ່ເພິ່ນຕິດໂຕນີ້ນຳແດ່. ກັນຮ້ອນວ່າຊັ້ນເນາະ. ແມ່ນ ໆ. ເອື້ອຍເພິ່ນວ່າເອົາໂຕນີ້ນຳ ເພື່ອເພິ່ນຕິດຕັ້ງໂຕນີ້ກໍເລີຍເຫິງແດ່. ຊ່າງເພິ່ນກໍລຳເລີນໄມ້ຂະໜາດ. ຕິດອັນນີ້ມັນຈ້າເລີຍເດ້ ເວລາຕິດ ວ່າໂຕນີ້ກັນຮ້ອນເດ້ເນາະ. ກັນຮ້ອນຫຍາ. ກັນຮ້ອນກັນອັນນີ້ແຫຼະ. ຄັກເລີຍເວີຍ. ຖືວ່າຄັກຢູ່ນີ້ກັນ. ໂອ້ຍ ກົບໄປມາກັນ. ກໍຊິໃສ່ຂອບຂ້າງຂອບຫຍັງອັນນີ້ເລີຍ ມັນຈະງາມ. ແມ່ນ. ຖ້າບໍ່ມີຂອບຂ້າງນີ້ເບິ່ງຄືວ່າມັນຈະໂລຍໄປແບບໜຶ່ງ. ແມ່ນ. ໃສ່ຂອບຂ້າງ ແລ້ວກໍມີລົບນຳເນາະ ລົບຄົບໄປເລີຍ. ລົບທາງຫຼັງເນາະ. ລົບທາງຫຼັງຄາ. ເດີນຮ້ອນເອົາແທ້ນີ້. ເອົາອີ່ຕິມື້ນີ້ ຮ້ອນແຮງ ຮ້ອນແຮງອັນນີ້ເນາະ. ໂອ້ຍ ດຽວໂຈມຊ່ອຍເພິ່ນກ່ອນພີ່ນ້ອງເນາະ ຈັກເລັກຈັກນ້ອຍ. ໜຽວເນາະ ມັນດຶງໄງເຈົ້າ. ໜຽວເດ້. ກູບໍ່ເຄີຍດຶງ. ທີ່ແລ້ວເນາະ ເຮັດຈົນຄົນບໍ່ເຄີຍເຮັດ. ໂອ້ ເນາະ. ຄົນເຄີຍເຮັດກໍຄືວ່າງ່າຍເດ້. ແບບນີ້ເຮົາສັ່ງເອົາໂດຍກົງເລີຍເນາະ. ອັນ 22 ແຜ່ນ ສີແດງ ແດງເລືອດໝູເນາະ ແດງຊ້ຳເພິ່ນຮ້ອງ. ແດງເລືອດໝູ ແລ້ວກໍລຸ້ນສີຝາແອ້ມ ບາດນີ້ພີ່ນ້ອງເນາະ ວ່າຊິເປັນສີຫຍັງ. ມື້ນີ້ເອົາອັນນີ້ກ່ອນ. ໂອ້ ຕົວນີ້ 22 ແຜ່ນ 22 ແຜ່ນເນາະ. ໂອເຄ ແລ້ວກໍລົບເນາະ ລົບຂອບຂ້າງ. ຂອບຂ້າງເຮົານີ້ມີຢູ່ຫົກບໍ່? ຂອບຂ້າງມີຫົກອັນ. ໂດຍ ຖືກແລ້ວ. ສອງ. ຕົວນີ້ສອງເນາະ. ສອງມັນຊິນັ້ນຢູ່ບໍ່? ມັນຊິພໍຢູ່ບໍ່? ສອງນີ້ຊິພໍ. ຮະ? ໃສ່ລົບຂ້າງແລ້ວມັນບໍ່ມີພັດລົມ ຕ້ອງເອົາຕົວນີ້ເຮັດພັດລົມເລີຍເດ້ ລົບຂ້າງນີ້ ຈັບອີກ ມອງກາງ ວາງ. ເອົາ ເອົາໄວ້ນີ້ເນາະ. ລົບຂ້າງນີ້ມັນຫຸ້ມແປ້ນແລ້ວເດ້ນີ້. ບໍ່ ບໍ່ໄດ້ຫຸ້ມ ບໍ່ໄດ້ຫຸ້ມ. ຫຸ້ມບໍ່? ເຄິ່ງໜຶ່ງ ເຄິ່ງໜຶ່ງ ບໍ່ໄດ້ຫຸ້ມ ເພາະວ່າມັນນີ້ເດ້ ມັນຊິອັນນີ້ເດ້. ຕົວນີ້ໃສ່ຂ້າງ ມັນບໍ່ໄດ້ຫຸ້ມອອກຂ້າງ ຊິປະມານແປ້ນກໍຊິເຫຼືອປະມານຢູ່ເຄິ່ງໜຶ່ງ. ໃຫ້ເຫັນສີພໍດີຫັ້ນນະ. ອັນນີ້ຕະປູອັນເຈົ້າວ່າຫ້າບໍ່? ນັອດນີ້ ເອົາມາຫ້າກ່ອນຫັ້ນແຫຼະເນາະ. ອາດຈະຈົງ ອັນນີ້ແຫຼະເວົ້ານຳ. ເອົາເນາະ ຮຽບຮ້ອຍພີ່ນ້ອງເອີຍ. ນັບເບິ່ງໄດ້ ໂດຍ ນັບດູ ນັບເບິ່ງ. ພໍແລ້ວ ອັນນີ້ກໍຫົກເດ້. ແມ່ນ. ອັນນີ້ກໍຫົກ ອັນນີ້ກໍສອງ ອັນນີ້ 22 ນັບໄດ້ບໍ່? 22 ແຜ່ນ 2 ແຜ່ນ. ມັນກໍຈັ່ງວ່າກັນອີກ. ໃຊ່ຢູ່ດອກ ມັນນັບງ່າຍ ມັນໃສ່ອັນນີ້ມັນໜາ ມັນໜາເນາະ ມັນບໍ່ຕິດກັນເນາະ. ແມ່ນ ມັນບໍ່ຕິດກັນ. 22 ໂດຍ ຄົບເລີຍເນາະ. ໂດຍ ໂດຍ ຂອບໃຈ. ໂດຍ ໂດຍ ຂອບໃຈເຈົ້າ. ຈັ່ງວ່າກັນບາດນີ້ເນາະ. ອັນ ຄັນວ່າທາງອັນເຈົ້າຊິຂຶ້ນຫຼັງຄາກໍ ເອົາເຈົ້າກົບຕົວນີ້ໄວ້ກໍໄດ້ພໍ່ເດີ. ນີ້ແຫຼະ ກົບເປັນລົມໄວ້ ແລ້ວກໍມື້ອື່ນເຮົາຊິຊື້ສີມາໃຫ້ ແລ້ວຈັ່ງທາສີແລ້ວ ແລ້ວຈັ່ງຂຶ້ນໄປຕິດຕັ້ງ ແລ້ວກໍຈັ່ງເອົາຕົວນີ້ເລີຍເນາະ. ແຕ່ວ່າລົບນີ້ເນາະ ຊິພໍຢູ່ບໍ່ນີ້? ລົບບໍ່? ຈັກແມັດ? ເພາະວ່າເຮືອນນີ້ມັນຍາວເຈົ້າ ເທົ່າໃດພໍ່? 5 ແມັດ. ຄວາມຍາວນີ້ແຫຼະ ຫຼັງໃຫຍ່ກໍບວກກັບຕົວນ້ອຍນີ້ ຕົວນ້ອຍນີ້ 3 ແມັດ 30. ມັນມີສອງແຜ່ນໜຶ່ງອັນນີ້ເນາະ. ຕົວນີ້ມັນ 8 ແມັດປາຍ ສອງອັນນີ້ 8 ແມັດບໍ່? 8 ແມັດປາຍ ອັນໜຶ່ງມັນ 4 ແມັດ. 4 ແມັດບໍ່? 4 ແມັດບໍ່? ອໍ ເສັ້ນໜຶ່ງ 4 ແມັດ. 4 ແມັດ. 4 ແມັດ. ສະນັ້ນກໍຄັນມັນຍາວເຈົ້າກໍຕັດເອົາເນາະ. ຕັດເອົາ ຕັດແລ້ວກໍເຮົາຈັ່ງຕໍ່ໄປຕົວນີ້ເນາະ. ມັນ 3 ແມັດປາຍເດ້. ອໍ ພໍຢູ່ດອກເນາະ. ໂດຍ ໂດຍ ເອົາ ເອົາ ບໍ່ພໍກໍຍັງໜ້ອຍໜຶ່ງເນາະ. ໂດຍ ໂດຍ ພໍກໍຍັງປະມານ ໂອ້ ເນາະ ນີ້ເພິ່ນອັນແຖມເສື້ອບໍ່ນີ້? ໂດຍ ແມ່ນແລ້ວ. ໂອ້ ຄັກແລ້ວນີ້ ພໍເອົາມາເບິ່ງຢູ່ຫະ. ເສື້ອຄັກເນາະ ສອງໂຕເລີຍ ສອງຄົນພໍດີເລີຍນີ້. ໂອ້ ດີແລ້ວນີ້ ໃສ່ເຮັດວຽກເລີຍນີ້ເນາະ. ໂອ້ ເສື້ອແຂນຍາວ ແຂນຍາວ. ໂອ້ ຄັກເລີຍນີ້. ເອົາ ພໍ ມາ ມາ. ໂອ້ ເພິ່ນກໍມາໃຫ້ສອງໂຕພໍດີເລີຍນີ້ເນາະ. ໂດຍ ເອົາ ງາມເນາະ ພໍດີເດ້ນີ້. ໂອ້ ນິ້ມຊ້ຳເນາະ. ໂອ້ ເຢັນເດ້. ຜ້າມັນເຢັນໄດ໋ນີ້ເນາະ. ແຕ່ວ່າກໍຢ່າລືມເດ້ພີ່ນ້ອງເນາະ ຝາກສະໜັບສະໜູນທາງອັນນ່າ ຮ້ານເພິ່ນນຳເນາະ. ນີ້ແຫຼະ ຜ່ານໄປຜ່ານມາເລືອກໃຊ້ບໍລິການເພິ່ນກໍເບີໂທຢູ່ນີ້ເດີພີ່ນ້ອງເດີເນາະ ຢູ່ເຂດດົງເຫັນເຮົານີ້ແຫຼະເນາະ. ນີ້ກໍເອົາ ຕາມນັ້ນແຫຼະເນາະ ເພິ່ນກໍໃຊ້ບໍລິການຄັ້ງທີສອງ ບໍ່ຊຽງໃຊ້ອັນນ່າທາງຮ້ານເພິ່ນ. ຮອບແລກກໍຊື້ສັງກະສີໄປໃຫ້ທາງອັນນ່າ ອັນນີ້ພີ່ນ້ອງ ບ້ານສາວຝົນ ຢູ່ບ້ານດົງໝາກຢາງ. ມາມື້ນີ້ກະຮຽກໃຊ້ບໍລິການທາງບໍລິສັດເພິ່ນອີກທີໜຶ່ງເນາະ. ເອົາ ເອົາໄດ້ເນາະ ກະຮຽບຮ້ອຍພີ່ນ້ອງເນາະ ໃນການມອບຫຼັງຄາ ຫຼືວ່າສັງກະສີເປັນສີແດງຊ້ຳ. ບໍ່ແມ່ນອັນນີ້ເນາະ ສີນີ້ແຫຼະ ຢູ່ວັດວາເນາະ ສີນີ້ ແລ້ວກະຈະເປັນສີສົ້ມເນາະ. ແຕ່ວ່າຊຽງເລືອກສີໄປຄືສາລາຫັ້ນແຫຼະເນາະ ສີສາລາລົງທຳທີ່ເຂົາເຈົ້າໄວ້ຫັ້ນແຫຼະເນາະ. ເອົາ ໄປ ບາດນີ້ເນາະ ເອົາ ມີແຕ່ວ່າຮຽບຮ້ອຍ ມີຫຍັງເພີ່ມເຕີມຈະໂທຫາເຮົາເດີພໍ່ເດີ. ແຕ່ວ່າມື້ອື່ນເຮົາຊິເຂົ້າມາຫາຢູ່ ເຮົາຊິເອົາສີມາມອບໃຫ້ເນາະ. ເຮົາກໍຊິອັນເດີນທາງກ່ອນບາດນີ້ພໍ່ເດີ. ເອົາ ໂອເຄເນາະ ພີ່ນ້ອງເນາະ ຄລິບນີ້ກໍ ສາທຸອະນຸໂມທະນາບຸນກັບທາງອັນເຈົ້າພາບເນາະ ທາງເອື້ອຍເມເນາະ ພ້ອມຄອບພ້ອມຄົວເພິ່ນອີກຄືເກົ່າຄືເດີມເດີເນາະ ທີ່ໄດ້ມີຈິດສັດທາເຫຼື້ອມໃສໃນທາງພະພຸດທະສາສະໜາເຮົາເນາະ ພີ່ນ້ອງເນາະ ສ້າງກຸຕິໄວ້ໃຫ້ພະພິກຂຸສົງ ຫຼືວ່າສາມະເນນເນາະ ລຸ້ນສູ່ລຸ້ນ ພີ່ນ້ອງເອີຍເນາະ ມາຢູ່ວັດນີ້ແຫຼະ ພີ່ນ້ອງເອີຍເນາະ ກະຈະເປັນຈຸດຊື່ຂອງທາງເອື້ອຍເພິ່ນຢູ່ນີ້ ພ້ອມຄອບພ້ອມຄົວເດີເນາະ ພີ່ນ້ອງເນາະ. ໄປ ສຳລັບທາງໝູ່ຊຽງກໍຖືວ່າໃນນາມຕາງໜ້າ ໃນນາມສະພານບຸນ ກໍຄືເກົ່າຄືເດີມ ຊິໄດ້ລ່ຳລາໄປອີກແລ້ວເນາະ ພີ່ນ້ອງເນາະ. ຂໍມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ເອົາ ມື້ນີ້ລາໄປກ່ອນເນາະ ສາທຸໂມທະນາບຸນນຳກັນເດີ ພີ່ນ້ອງເດີ ບາຍບາຍ.